ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ເອີ ໂອນມາ ໂອນມາ 200,000. ເອີ ໂອນກັບສາວນ້ອມກໍຊິພາກັນໄປທ່ຽວພີ່ນ້ອງເອີຍ ໄປທ່ຽວ ໄປຫາໝູ່ພີ່ນ້ອງເອີຍ. ຄັນຊິເວົ້າແລ້ວກໍໄປຫາໝູ່ ໄປມີທຸລະ ຊິໄປເຮັດຢູ່ຝັ່ງນັ້ນແຫຼະ ແລ້ວກໍໄປຫາໝູ່ເລີຍເນາະພີ່ນ້ອງເນາະ. ບໍ່ຮູ້ ອັນນັ້ນກໍຊິເຫິງຢູ່ ແລ້ວກໍບໍ່ເຫິງປານໃດ. ອໍ ຈັກເຫິງຈັກບໍ່ເຫິງ. ຈັກຊິເຫິງຈັກຊິຊ້າພີ່ນ້ອງ. ແຕ່ງຕົວລຽບຮ້ອຍ ຕຽມເຄື່ອງຕຽມຂອງແລ້ວລຽບຮ້ອຍພີ່ນ້ອງເອີຍ. ກໍຊິເຫິງຢູ່ ກໍບໍ່ເຫິງປານໃດ ແຕ່ກ່ອນນີ້ນະ. ໄປທ່ຽວຈ້າ ເດີນທາງປອດໄພເດີ. ໃຫ້ຄົນພາໄປທ່ຽວເດີພີ່ນ້ອງ. ຂ້ອຍລະມີຄົນໂທໃຫ້ໄປຫາ ພາໄປຫາທ່ຽວ. ຂ້ອຍບໍ່ມີໝູ່ ຂ້ອຍລະມາຊວນອ້າຍໂອນໄປນຳ. ທ່ຽວເພື່ອນເດີ ສາວນ້ອມເອີຍ. ທຳມະດາແລ້ວຄົນໂສດ ໂສດແລ້ວເຮັດຫຍັງກໍໄດ້ເນາະ ສະບາຍເນາະ. ໂສດ ເບິ່ງໜ້າໂຕ ສະບາຍດີພີ່ນ້ອງ. ໜ້າສາວນ້ອມກັບໜ້າໂອນພີ່ນ້ອງເອີຍ ຄົນລະສີເລີຍ. ໂສດກໍດີ. ເອີ ຂອງແມ່ແມ່ຊິ ລົມໃຜກໍໄດ້. ສາວໂອນກໍຊິໄປຄືກັນ. ຫາຜູ້ບ່າວໃຫ້ສາວນ້ອມແດ່ເດີ. ຫາຜູ້ບ່າວໃຫ້ແດ່ ເອົາຜູ້ເຖົ້າເດີພີ່ນ້ອງ ບໍ່ເອົາໄວລຸ້ນ. ໃສ່ອີກໄດ້ໂອນ. ສາວນ້ອມມັນຢາກໄດ້ຜູ້ເຖົ້າ. ໂອນ. ໂອ້ຍ ມັນຮ້ອນ ຊິເປັນບ້າຕາຍແລ້ວ. ບໍ່ຕ້ອງເອົາໄປໂຕນີ້ ບໍ່ຕ້ອງເອົາໄປໂຕທາງໃນນະ. ໂອ້ ແລ້ວກໍຜິວແລ້ວນາງ. ໂອ້ຍ ໃສ່ອັນນີ້ເອົາ ອົບນະ ໂຕນອກນີ້ອົບເອົາ. ຊິຊອກນຳມັນຊຸດນີ້ແຫຼະ ນຳເຄື່ອງນີ້ແຫຼະ ເບິ່ງຄັກແລ້ວ. ດຶງອອກເປັນຫຍັງລະໝວກມັນນີ້ວະ? ບໍ່ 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 ເອົາໄວ້ໃຫ້ເຮົາໃສ່ ຖືໄປໂລດ. ມັນເອົາໂຕກັນ ໄປຊື້ເອົາອັນນັ້ນທຸກຢ່າງ 10 ພັນ 10 ບາດເດ້ 10 ບາດ. ເອົາໂຕ ຊິມາສົ່ງປ້າ ແລ້ວເພິ່ນຊິໄປສົ່ງປ້າພີ່ນ້ອງ. ມີຢູ່ເອີຍ ຊື້ມາມື້ນັ້ນ ມາສົ່ງປ້າອ້ນນ້ອງນະ. ເຂັມ ຫວັດດີຄັບ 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 ເອົາລູກ ໃຫ້ນຸ່ງໄປໃນໃດ ອັນນີ້ນາງ ອັນນີ້ຊື້ໄປຫຼາຍໆ. ແມ່ນລະ ເສື້ອແຂນຍາວຊື້ໄປຫຼາຍໆໂລດ. ເອີ ເບິ່ງຂະໜາດສາວນ້ອມກໍຍັງອົບເປັນອົບຢູ່ພີ່ນ້ອງ. ບໍ່ໃຫ້ຂາວເລີຍ ໂອນພາ ມັນເຢັນ ແດດຮ້ອນສ່ຳໃດກໍບໍ່ໄດ້ອົບໄດ້ພີ່ນ້ອງເອີຍ. ມັນເຢັນ ເສື້ອນີ້ມັນເຢັນ. ເບິ່ງໜ້ານີ້ກໍມີແຕ່ຕຸ່ມ ເບິ່ງນີ້ເອີຍ ຕຸ່ມເຕັມຄັນນະ. ເຮົາເດີນທາງກໍໃຫ້ໂຊກດີ ເດີນທາງຕະຫຼອດປອດໄພ ໄປທ່ຽວກໍໃຫ້ມັນມ່ວນໆ. ໂອ້ຍ ແມ່ນຫຍັງເດເນາະ ແມ່ນຫຍັງດຽວນີ້ຫະ? ເຈົ້າຊິໄປມື້ໃດແທ້ສາວໂອນ? ຂ້ອຍຫະ ວ່າວັນທີ 1 ນີ້ແຫຼະ ໝູ່ໄປ ຊິຂ້າມຢູ່ນະຄອນພະນົມ. ເບິ່ງສາກ່ອນພີ່ນ້ອງເອີຍ ໂອນກໍຊິໄປທ່ຽວຄືກັນ ໄປທ່ຽວໄປນຳໝູ່ພີ່ນ້ອງ ໂອນກໍໄດ້. ຊິໄປນຳຫຼັງທາງນີ້ ຊິໄປຄືກັນ ແຕ່ຊິໄປນຳຫຼັງ. ສາວນ້ອມຊິໄປທ່ຽວ ຄັນສາວໂອນໄປທຳງານ ສາວນ້ອມກໍຊິໄປຫຼິ້ນນຳເພິ່ນ. ກໍຊິໄປທ່ຽວຄືດຽວ ໄປຫາໝູ່ຢູ່ໃນນະຄອນພະນົມນີ້ແຫຼະ ໝູ່ຄົນໄທມະຫາໄຊ ບ້ານມະຫາໄຊຫັ້ນແຫຼະ. ສະຫຼຸບແລ້ວໄປເຮັດງານຢູ່ນະຄອນພະນົມ ຫຼືວ່າຊິໄປ ຮະ? ສະຫຼຸບຊິໄປຫາເຂົາຢູ່ນະຄອນພະນົມ? ຈະໄປຫາເຂົາຢູ່ນະຄອນພະນົມກ່ອນ. ໂອ້ຍ ມັນຍາກ ຍັງຊິຂີ່ຂ້າມມຸກດາຫານ ຊິຂີ່ລົດຂ້າມໄປນະຄອນພະນົມອີກ. ບໍ່ແລ້ວ ຂຶ້ນນີ້ເລີຍໄດ໋ ໄປນອນທ່າແຂກຄືນໜຶ່ງ ຕື່ນເຊົ້າມາແລ້ວກໍຂ້າມໄປເລີຍ. ໄປນອນນະ ນອນນຳມັນນັ້ນແຫຼະ ຢູ່ທ່າແຂກນະ ຢູ່ນຳມັນຫັ້ນ. ເປັນຫຍັງອີກລະ ປ້າ ໂອ້ນ ພີ່ນ້ອງ ໂພດໂພອີ່ຫຼີ ຈັກຊັ້ນແຫຼະ. ສົ່ງກໍບໍ່ແມ່ນສີ່ໂຕບໍ ສອງໂຕ ສົ່ງສອງໂຕບາດນີ້ ເສື້ອອີກເດ້ບາດນີ້. ບ້າຄັກ ເສື້ອ ໂອ້ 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 ປ້າ ຂ້າງໃນກໍແຂນຍາວອີກ ພະບາ ແຂນສັ້ນ. ເອີ ມີແຕ່ໂຕນວມໆ ພີ່ນ້ອງ. ປ້າ ໂອນ ອາຍຄົນເດ້. ລອງບໍ່? ທາງໃຫຍ່ ທາງລຸ່ມພັດຍາວກວ່າທາງນອກ. ເອີ ໜາ ຢ່າເຮັດໜາ. ເອີ ເອົາມາພັບໃສ່ນຳເຮົານີ້ນະ ຊອກຖົງຢາງໃສ່ ເອົາມາພັບໃສ່ອັນດຽວນີ້. ເອີ ໜາ ຊ້ອນໃສ່ກັບອີນ້ອມນີ້. ບໍ່ ບໍ່ ບໍ່ໄປດອກ. ເອີ ໂຕໃຫຍ່ໄດ໋ ເອົານ້ອມໂຕເອົາໄປໃສ່ໄປ. ເອີ ມາ ນ້ອມໃສ່ໄດ້ຢູ່ດອກ. ເອີ ນ້ອມໃສ່ໄດ້. ຕ່າງປະເທດໂທຫາກັນ ກໍຊິບລັອກກ່ອນ. ບລັອກແລ້ວນະ. ໄປ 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 ລຸກ. ເອົານີ້ມາໃຫ້ຂ້ອຍໜ່ອຍແມ່. ເອົາຖົງມາໃສ່ ໂອນຫາຖົງເອົາມາໃສ່ ຖົງຢາງກໍໄດ້ນະ. ຊິອາຍພີ່ຊ່າງເບາະ ໃສ່ຖົງຢາງກໍໄດ້. ສ່ຳເລືອດສ່ຳແກ້ວ. ເອົາມາຖົງເຈົ້າໃຫ້ໂອນ ໂຕນະຫາ ຂ້ອຍຊິເອົາຊື້ມາໃຫ້ເຈົ້າດອກ ໂຕຫ້ອຍນະ. ໄປ ໄປ ໄປສົ່ງກ່ອນພີ່ນ້ອງ. ມັນເປື້ອນແລ້ວ. ປສົ່ງອັນສາວນອມກັບເອື້ອຍໂອນກ່ອນ. ເປັນຫຍັງນີ້ແຫຼະ ອັນນີ້ກໍໄດ້. ຂຽນຫຍັງລູກ? ປະ ໄປສົ່ງປ້າໂອນປະ. ຂີ່ລົດປະ. ຫັ້ນເດ້ ໄວລຸກປຸບປັບຢູ່ໄດ໋ນ້ອງ. ຂີ່ລົດລະໄວເນາະ. ເອີ ໄວຢູ່ໄດ໋. ໄປສົ່ງກັບນ້ອງທອງພີ່ນ້ອງເອີຍ. ທອງກໍໄປສົ່ງ ແລ້ວກໍບັດມາຂີ່ຄົນລະຄັນມາ. ໂອນຂີ່ກັບໂອນ ນາງທອງຂີ່ກັບສາວນອມ. ເອື້ອຍໂອນກັບສາວນອມເພິ່ນກໍພາກັນມາແວະຮ້ານສາວໂຕນົກພີ່ນ້ອງເອີຍ. ເຄື່ອງຖືກເພິ່ນວ່າ ຮ້ານສາວໂຕນົກ ຂາຍແຕ່ອໍໂຕ້ບໍ່ເຫັນພີ່ນ້ອງເອີຍ. ບໍ່ຕ້ອງແນມໄປດອກ ຕອນນັ້ນມັນຊິແນມນຳ. ບໍ່ແມ່ນເຫັນບໍ່ຈັກດຶງເສື້ອກູລະທອງນີ້ ນີ້ດຶງລະ. ແມ່ນຫຍັງ ແມ່ນຫຍັງ ວ່າ ຮ້ານສາວໂຕນົກ ສາຂາເຊໂນ. ແມ່ນຫຍັງລູກ? ເອີ ບໍ່ຮູ້ ມັນບໍ່ມີຂະໜົມໄດ໋ຢູ່ນີ້ລູກ. ນ້ອງມຶງຊື້ຫຍັງຫັ້ນນະ? ເທົ່າໃດນີ້ເຮີ້ຍ? ເທົ່າໃດນີ້ຫະ? ອັນ 45 ພັນ. ເອີ ຖືກເນາະເຮີ້ຍ. ຊື້ໄປສຳຮອງ. ເອີ ຖ້າມັນໝົດ. ນ້ອງທອງໄດ້ເສື້ອບໍ່ນ້ອງທອງ? ເອົາ ກໍເລີຍໄປເອົາຕິ ຕະຫຼາດ ໄປແມ່ນ ຕະຫຼາດບໍ່? ມັນກໍໄດ້. ແມ່ນຫຍັງແຫຼະ? ສັ່ງຢູ່ໄທ ສັ່ງແອັບ ຄີບອອງຕອງ ບໍ່ ເອົາຂອງໄທອັນນັ້ນ ບໍ່ໃຊ່ຂອງໄທ. ລາວກຳລັງອອກມາ ລາວເວົ້າຫາ. ແວະຊື້ເຄື່ອງສຳອາງແຫຼະ ສາວນອມກັບພີ່ນ້ອງເອີຍ ຊື້ຊໍຂີດຄິ້ວ ຊື້ສະຕອກສະຕິກ. ຊື້ບັກຫຼາຍ ມັນຖືກບໍ່? ເອີ ເພິ່ນຊື້ຫຼາຍໆເດ້ ຊໍແຕ້ມຄິ້ວເພິ່ນນະ. ມັນນ້ອຍໆ ມັນຫຼາຍ. ມັນມີອັນປັດຂົນນຳເດ້ ຂົນຄິ້ວນຳ. ດຽວລາວມາແຫຼະ ລາວມາແລ້ວ. ແລ້ວເຈົ້າຫ້ອຍໃນແຂນເຈົ້າເດ້. ເອີ ສາວນີ້ຊະມາເປັນແນວນັ້ນນະນະ ກະເປົາເອື້ອຍດຽວຫ້ອຍຄໍ ຫ້ອຍສອກຢູ່ພາຍຢູ່. ເອົາ ຍັງບໍ່ແມ່ນເນາະ ປົກກະຕິລາວຂັບລົດແບບນີ້ແຫຼະ. ເອີ ໄປໂລດ. ມີນະ ມີຄົບໝົດ ກະລຸນາ ຖອດຜ້າປິດປາກ ໝວກ ເພິ່ນວ່າ ຂໍຂອບໃຈ. ຮ້ານທອງແດງ ຮ້ານສາວໂຕນົກ ອັນນີ້ກໍປ້ຳນ້ຳມັນ ປຕທ ເຊເວັ່ນ. ເຂົ້າໃນລູກມັນນັ້ນນະ ລົດໂດຍສານຊິແລ່ນເຂົ້າບັກຫຼາຍໆຄັນໜຶ່ງ. ນະ 270,000 ຫັ້ນ 270,000 ອັນນີ້ແຕ່ອັນປົກກະຕິນະ ລາວຂາຍນະ ລາວເອົານຳຄົນອື່ນນະ 150,000 ພຸ້ນລາວວ່າ ອັນໂຕນີ້ຫາ ສ່ຳລາວຂາຍ 100,000 ລາວເອົາ 150,000 ເຕັມໄວ. ໂອ້ຍເນາະ ໃຫ້ຖົງຢາງ ໄປ ບໍ່ຮອດໃສຈັກເທື່ອ. ໄປ ບາດນີ້ຄືຊິໄດ້ເມືອແລ້ວເນາະ ບາດນີ້ຄືຊິໄດ້ໄປແລ້ວເນາະ. ລາກ່ອນ ຢ່າຟ້າວລາ. ເອົ້າ ຖ້າໃຜບາດນີ້? ຖ້ານາງທອງແລ້ວ ເອົາຜ້າປິດໜ້າ ໄປຊະ ເອົາໄປສົ່ງເຈົ້າກ່ອນ ໄປຊະ. ໄປພ້ອມກັນແລ້ວ ຫັ້ນ ຖົງຕີນພີ່ນ້ອງເອົາໄປ ຄືຊິໝົດຫຼາຍພັນເຕີບເນາະ ມາແວະຢູ່ນີ້. ເອີ ໄປເອົາໄມ້ເກີບໄປ ປ້າຊື້ໃຫ້ໄປ. ຫັ້ນ ປ້າຊິຊື້ເກີບໃຫ້ ຊື້ໄປສັ່ງເກີບນ້ອງເມກກໍມີແຫຼະ ພໍບໍ່? ເກີບເມກກໍສອງຄູ່ແຫຼະ. ເອີ ເອື້ອຍເອົາໃຫ້ແລ້ວ. ບໍ່ ບໍ່ ບໍ່ຊື້ດອກ ເກີບສະເພາະເກີບມັນກໍສອງສາມຄູ່ແລ້ວ ມັນບໍ່ໃສ່. ແນ ມ່ມາແຕ່ໄກ ຄອຍມາແຕ່ໄກ ຄືດາລາວ່າສອງຄົນນີ້ ເຂົາຊິໄປໃສວ່າ ໄປຊື້ເຝີ ໂອນກັບເຝີຊິໄຂ່ ແລະໃຫ້ຊຸມເພິ່ນຂຶ້ນລົດພຸ້ນລະ ຈຶ່ງຊິເມືອກິນ ພີ່ນ້ອງເອີຍ. ທ່ຽວເພື່ອແດ່ເດີ ທ່ຽວເພື່ອແດ່ ຊິໄປຫຼິ້ນນຳໝູ່ ໄປຫາໝູ່ແດ່ ແລ້ວກໍມີທຸລະແດ່. ເອີ ເຂົ້າສະຫວັນເດ້ ເຂົ້າຫັ້ນແຫຼະ ເຂົາບອກເຂົາ ຖາມເຂົາກ່ອນລະໂຕກໍໄດ້. ເຂົ້າໄປສົ່ງຢູ່ດ່ານໃຫ້ຢູ່ບໍ່? ໄປດ່ານເນາະ. ເອີ ເຂົ້າໄປສົ່ງໃຫ້ຢູ່ບໍ່? ສອງຄົນ ໄດ້ຢູ່ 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 ນ້ອມລູກໄດ້ໄປ. ເອີ ຂຶ້ນ ໂຊກດີເດີ ເດີນທາງປອດໄພ ບາຍບາຍ ບາຍບາຍໂຕ ບາຍບາຍ ບາຍບາຍ. ອັນນີ້ຂຶ້ນລົດນີ້ ເຮົາກໍຂຶ້ນລົດນີ້ ໄປ ໄປ ຂຶ້ນ ຂຶ້ນ ໄປແລ້ວພີ່ນ້ອງເອີຍ ຂຶ້ນລົດໄປແລ້ວ ໄປແລ້ວ ຂຶ້ນລົດໄດ້ ເຮົາກໍໄປໄດ້. ອ້າວ 150,000 ຊ້ຳແລ້ວກໍຂີ່ມາແຕ່ແຂວງກັບສະຫວັນນະ ກະຂີ່ແຕ່ສະຫວັນມາ ແຕ່ຄິວລົດຢູ່ແຕ່ສະຫວັນມາ ລົງຢູ່ບ່ອນອັນໜ້າເຮືອນແມ່ເຖົ້ານ້ອຍຍັງ 150,000. ໂອ້ໂຫ ແພງແທ້ ກະຂີ່ມາຫະ ແຄ່ວ່າແພງລົດອັນນີ້ນະ ບໍ່ ລົດສອງແຖວຄືດຽວ ພາກັນຂຶ້ນລະ ບາຍບາຍວ່າ ບາຍບາຍ ຄ່າລົດມັນແພງເພິ່ນວ່າ ຄືຂະໜາດ ຂຶ້ນລົດແລ້ວຮຽບຮ້ອຍ ບາຍບາຍ ໂຊກດີເດີ ເດີນທາງປອດໄພ ເພິ່ນວ່າ ບຸດໜຶ່ງເພິ່ນວ່າພາກັນອຸກກະລຸກລົງມາ ແຕ່ 100,000 ລາວຊິເອົາອີກ ເອີ ເອົາແທ້ ລໍລົດດີລະ ໂຢ ຄົນບໍ່ໄດ້ໄປສະຫວັນເຖິງແຫຼະ ເຮົານີ້ນະ ໄປຫາເຮືອນຍ່າເຮົາດຸນີ້ ຖາມເຮົານີ້ ເຮົານັ່ງມາມື້ນັ້ນກໍເອົານຳເຮົາ 150,000 ເອົ້າວ່າ ເຊໂນ ເຈົ້າໄປລົງທາງແບ່ງວ່າ ເຈົ້າເລີຍອອກມາອີກ ເອົ້າ ມັນກໍບໍ່ໄດ້ໄກວ່າ ແຕ່ນັ້ນມາກໍຫຼັກສອງຫຼັກໜຶ່ງວ່າ ຄົນມາຂີ່ລົດໄປອັນຖາມລົດສອງແຖວຢູ່ຫັ້ນດຸ ເຮົາກໍໄດ້ ເຈົ້າຊິອອກວ່າຊີ້ ມີຈັກໜ້ອຍ ບໍ່ຕ້ອງໄປຖາມນະ ຈັກໜ້ອຍມັນກໍມາ ມັນມີຕະຫຼອດນີ້ ລົດສອງແຖວອະ ຄົນຢູ່ຫັ້ນສອງຄົນນີ້ກຳລັງຢາກໄປດຽວນີ້ແຮງ ຂີ່ໄປຖາມອະ ດຽວເຮົາ ດຽວເຮົາມາເຈົ້າ ໄປດຽວນີ້ ດຽວນີ້ໄດ໋ ຂຶ້ນລົດເລີຍນະ ຜົວແຮງບອກວ່າ ອັນ ໄປເດ້ແມ່ ມານັ່ງອາໄລອາວອນຢູ່ນີ້ວ່າ ໄປອາໄລອາວອນ ຢາກໄປກໍໄປ ດຽວຊິມາອາໄລອາວອນຢູ່ວ່າ ໄປແລ້ວເພິ່ນວ່າ ຢ້ານຝົນຕົກບໍ່ ໝໍນີ້ກໍໄຫ້ນຳໃດ ເອີຍ ຢາກໄປວ່າ ໄຫ້ນຳ ສຸດທ້າຍປ້າກໍບໍ່ໄດ້ໄປ ບັດສຸດທ້າຍ ເອີ ໄຫ້ ໄຫ້ຢາກໄປນຳອີກ ໝໍນີ້ກໍໄດ້. ເອີຍ ອັນຢາກໄປ ໄປວ່າ. ເອົາ ພີ່ນ້ອງ ຄລິບນີ້ກໍລາກ່ອນເດີພີ່ນ້ອງເດີ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ ສາວນ້ອມ ບາຍບາຍ ໂອ້ ເຊລຟີຢູ່.